ທ່ານຄົງຈະເຄີຍໄດ້ຍິນຄຳວ່າ ຈິດໃຈບໍ່ຢູ່ກັບເນື້ອກັບຕົວ. ນັ້ນໝາຍເຖິງວ່າ ຈິດໃຈຕ້ອງໄປຢູ່ບ່ອນໃດບ່ອນໜຶ່ງຢ່າງແນ່ນອນແມ່ນບໍ່? ແລ້ວຈິດໃຈຂອງເຮົາໄປຢູ່ໃສລະ? ຖ້າທ່ານຍັງຈື່ໄດ້, ຂ້າພະເຈົ້າໄດ້ກ່າວມາແລ້ວວ່າ ຕົວຂອງເຮົານີ້, ຕົວຕົນຂອງເຮົານີ້ປະກອບດ້ວຍອົງປະກອບຫ້າຢ່າງ. ອັນທີໜຶ່ງໄດ້ແກ່ຮູບກາຍຂອງເຮົາ, ອັນທີສອງໄດ້ແກ່ຄວາມຮູ້ສຶກສຸກທຸກເສີຍໆຂອງເຮົາ, ອັນທີສາມໄດ້ແກ່ຄວາມຈຳໄດ້ໝາຍຮູ້ ຄືຈຳໄດ້ອະດີດທີ່ຜ່ານມາ, ອັນທີສີ່ໄດ້ແກ່ຄວາມຄິດປຸງແຕ່ງ ຄືຄິດໄປໃນອະນາຄົດ ແລະ ອັນທີຫ້າຄືວິນຍານ ກໍຄືຈິດ ຫຼື ມະໂນຂອງເຮົານີ້ແຫຼະ. ຈິດໃຈຂອງເຮົານີ້ຈະໄປຢູ່ກັບຂັນ ຫຼືວ່າສີ່ຢ່າງ, ອົງປະກອບສີ່ຢ່າງກ່ອນໜ້າທີ່ຂ້າພະເຈົ້າເວົ້າມາ. ມັນຈະໄປຢູ່ກັບຮ່າງກາຍ, ມັນຈະໄປຢູ່ກັບຄວາມຮູ້ສຶກສຸກທຸກເສີຍໆ, ມັນຈະໄປຈົມຢູ່ກັບອະດີດ ແລະ ມັນກໍຈະໄປຢູ່ກັບອະນາຄົດ ຄືຄິດຟຸ້ງສ້ານໄປ. ມັນຈະຢູ່ສີ່ບ່ອນນີ້, ບໍ່ນອກເໜືອຈາກສີ່ບ່ອນນີ້. ພຽງແຕ່ເຮົາບໍ່ຮູ້ວ່າມັນໄປຢູ່ໃສຊື່ໆ. ສະນັ້ນ ໃນມື້ໜຶ່ງມັນຈະໄປຢູ່ກັບຮ່າງກາຍ, ເຮົາຈະຮູ້ຕົວຢູ່, ຢູ່ກັບຄວາມຮູ້ສຶກ, ຢູ່ກັບອະດີດ, ຢູ່ກັບອະນາຄົດ ແບບນີ້.